ກາບທັກທາຍສະບາຍດີ ແລ້ວກໍສະຫວັດດີພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ພາຍໃນ ຫຼື ຕ່າງປະເທດເນາະ ພີ່ນ້ອງເອີຍ. ມື້ນີ້ບ່າວຕູນ ແລ້ວກໍບ່າວເຈັບ ບ່າວອານົງເນາະ ກໍໄດ້ມາຊື້ຢາພີ່ນ້ອງເອີຍ ເພາະວ່າມື້ນັ້ນກໍໄດ້ສັນຍາກັບແມ່ເຖົ້າພີ່ນ້ອງ ແມ່ເຖົ້າເພິ່ນວ່າບໍ່ສະບາຍ ບ່າວເຈັບກັບບ່າວຕູນກໍໄດ້ສັນຍາວ່າຊິຊື້ຢາພີ່ນ້ອງເອີຍ ຊື້ຢາໃຫ້ລາວ ບັດມີເງິນ ກະມື້ນີ້ກະມາຢືນນີ້ກະຢູ່ທາງຫຼັງນີ້ກະແມ່ນຮ້ານຢາພີ່ນ້ອງເອີຍ ແຕ່ວ່າຊິໄປຖາມຊື່ເລີຍ ເພິ່ນວ່າເພິ່ນເຈັບຫຼັງ ກະໄປຖາມຊື່ວ່າມັນມີຂາຍຢູ່ບໍ່ ເພາະວ່າມື້ນີ້ກະທີມງານເຮົາກໍໄດ້ເດີນທາງໄປບ້ານທົ່ງຫຼາຍພີ່ນ້ອງ ໄປຫານ້ອງສາລີ ກະບ້ານຢູ່ຂອບເຂດຢູ່ລະແວກດຽວກັນ ກະໄດ້ຊິໄດ້ໄປຫາແມ່ເຖົ້າອີກເນາະ. ໂອເຄ ກະຊື້ຢາເປັນທີ່ຮຽບຮ້ອຍແລ້ວພີ່ນ້ອງ ກະມີແຕ່ວ່າຊິເດີນທາງຕໍ່. ທັກທາຍກ້ອງກ່ອນເດີ. ສະບາຍດີ ບ່າວຕູນເນາະ. ໃຫ້ໄດ້ຍິນສຽງແດ່ ພີ່ນ້ອງເອີຍເນາະ. ມື້ນີ້ກະຊິອອກເດີນທາງພຸ້ນແຫຼະພີ່ນ້ອງ ໄປບ້ານທົ່ງຫຼາຍເນາະ ເພິ່ນວ່າໄປຫານ້ອງສາລີເພິ່ນພີ່ນ້ອງ ເລື່ອງຕັດໄມ້ຕັດຕໍ ແລ້ວກະເລື່ອຍເນາະ. ທາງອ້າຍພວງເພິ່ນໂທມາ ເພິ່ນວ່າໃຫ້ຊື້ນ້ຳມັນລີນພີ່ນ້ອງເອີຍເນາະ. ແລ້ວກະທາງບ່າວນົງກະຊິຊື້ນ້ຳມັນລີນ ເພາະວ່າເງິນຈຳນວນນີ້ກະທາງອ້າຍໃຫຍ່ໃຈດີເພິ່ນພີ່ນ້ອງເນາະ. ໂດຍ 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 ຝາກມາ ແລ້ວກະເລີຍວ່າ ໂດຍ ໂດຍ ເພິ່ນວ່າຢາກເຫັນຫຍັງກະໄດ້ເນາະ ທີ່ເພິ່ນວ່າສົມມາພາຄວນແຫຼະເນາະ. ບ່າວນົງກະເລີຍວ່າມີນ້ຳມັນນີ້ແຫຼະພີ່ນ້ອງ ແລ້ວກະຊື້ຂອງກິນນຳແດ່ ເພາະວ່າໄປຝາກເພິ່ນຫັ້ນນະ ເພິ່ນກະເຮັດວຽກເມື່ອຍ ໂດຍ ໂດຍ ຂອງສົ້ມຂອງຫວານພີ່ນ້ອງເອີຍເນາະ. ໄປ ໂອເຄ ໂອເຄ ໄປ ກັນຢູ່ພຸ້ນແຫຼະ ໄປເຈີກັນບ້ານທົ່ງຫຼາຍເລີຍ. ໂດຍ ໂອເຄ ໄປ ທຸກຄົນ ຕອນນີ້ເຮົາກັບບ່າວຕູນກັບບ່າວເຈັບເດີນທາງມາຮອດບ້ານທົ່ງຫຼາຍແລ້ວພີ່ນ້ອງ. ກໍຄືມີອັນ ກະມື້ຄລິບກ່ອນນີ້ກະໄດ້ນັດທາງແມ່ເຖົ້າເພິ່ນເນາະ. ກະຕອນນີ້ເຮົາກະຢູ່ບ້ານທົ່ງຫຼາຍ ແລ້ວກະຢູ່ໜ້າເຮືອນເພິ່ນເລີຍ ມີແຕ່ວ່າຊິເຂົ້າໄປຫາເພິ່ນ. ອ້າວ ລືມ ເນາະ ກໍຄືໄດ້ຊື້ຢາເພິ່ນເນາະ. ມາບ່າວເຈັບເບິ່ງແດ່ ຢາໃຫ້ FC ເພິ່ນເບິ່ງແດ່. ນີ້ໄດ້ຊື້ຢາ ຢາດີເຈັບຫຼັງ ແລ້ວກະຢາດີອີ່ຫຍັງ ຢາດີເຈັບຫຼັງ ແລ້ວກະຢາດີກະເພາະ ແມ່ນບໍ່? ປະມານ ແລ້ວກະໄດ້ຊື້ຂະໜົມໃຫ້ເພິ່ນພີ່ນ້ອງ ກໍຄືເພິ່ນກິນອັນອື່ນບໍ່ໄດ້ພີ່ນ້ອງ ກໍຄືບໍ່ຢາກໃຫ້ເພິ່ນກິນແບບມົ້ວຊົ່ວຫຼາຍເນາະ. ແມ່ນ ກໍຄືຄົນເຖົ້າຫັ້ນນະ ກໍຢາກໃຫ້ກິນແບບຂະໜົມຈັ່ງຊີ້ ແລ້ວກໍນີ້ ໂອເຄ ໄປ ຈະໄປເບິ່ງນີ້ ລາວເຮັດຫຍັງຢູ່ຕອນນີ້. ເພິ່ນນອນຢູ່ ຊິເຂົ້າໄປກວນເພິ່ນບໍ່? ບໍ່ ເພິ່ນ ກວນເລີຍບໍ່? ເພິ່ນບໍ່ໄດ້ນອນ ບໍ່ກ້າກວນປານໃດເດ້ພີ່ນ້ອງເອີຍ ແຕ່ວ່າເພິ່ນນອນຢູ່. ຂໍອະນຸຍາດຂຶ້ນເດີ. ແມ່ເຖົ້າ ສະບາຍດີແມ່ເຖົ້າ. ສະບາຍດີແມ່ເຖົ້າ. ສະບາຍດີແມ່ເຖົ້າເອີຍ. ມາ ມາແມ່ຕັກ ມາ ມາ ເຢີ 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 ເຢີ. ລຸກ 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 ນັ່ງ ນັ່ງ ນັ່ງຄຸຍກັບພວກລູກໄດ້ບໍ່? ນັ່ງຄຸຍໄດ້ບໍ່? ເຈົ້າ ເອົາເບິ່ງໄດ້ ໄດ້ ເຈັບ ນັ່ງ ເຈັບ ເຈັບອີກແລ້ວ. ມີແຕ່ເຈັບກັບເຈັບ. ນີ້ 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 ຕຽມມາແລ້ວແມ່ເຖົ້າເອີຍ. ນີ້ ຊື້ຢາ ແລ້ວກໍຊື້ຂະໜົມ. ກິນເຂົ້າແລ້ວບໍ່ແມ່ເຖົ້າ? ກິນແລ້ວເຂົ້າ. ຢ້ຽມຈ້າ ກະຫຳກັນລະ. ຄັນຍັງບໍ່ທັນກິນ ລູກຊິແກະຂະໜົມໃຫ້ເດີ. ກິນຂະໜົມ. ເຂົ້າເພິ່ນໃສ່ແຈ່ວຂອງກິນນີ້ ໃສ່ຂອງກິນມື້ນັ້ນໄປໃສເບິດລະ? ປາປ້ອງອີ່ຫຍັງໄປໃສລະ? ເບິດເລີຍ. ບໍ່ວ່າລູກຫຼານມັນກໍໄປກິນເບິດ. ບ່າວເຈັບຈັບກ່ອນ ຈັບກ້ອງກ່ອນບ່າວເຈັບ. ພີ່ນ້ອງເອີຍ ບ່າວຕູນກະຊິ ເດີ ກະແມ່ຈານນະ ເອົາ ກູແກະດັງແມ່ຈາເດີ ຂະໜົມ. ໂອ້ ນ້ຳເຮົາຢູ່ໃສລະ ນ້ຳເຮົາ? ດອນໄຫນ? ຮະ? ດອນໄຫນ? ອາຕູນ ຕູນ ອາຕູນ ເອີ ອາຕູນ. ເຈົ້າແມ່ ຢ່າກໍບໍ່ຈຽມ ອາຈ້າ. ເຈົ້າ ອາຍຸນ້ອງ ຢ້ຽມບໍ່? ເອົາອີກແລ້ວ ກິນຫຍັງກໍບໍ່ເນາະ. ກິນຫຍັງກໍບໍ່ແຊບພີ່ນ້ອງເອີຍ. ວ່າໃຫ້ລາວກິນອັນນີ້ກ່ອນ ຈຶ່ງໃຫ້ລາວກິນຢາ. ກິນນີ້ກ່ອນຈະກິນຢາ. ຈາກນະ ຈາກ ຈາກ ຂະໜົມຫວານ ຊິວ່າຈາກແມ່ເຖົ້າເອີຍ. ກໍຄືວ່າແຫຼະພີ່ນ້ອງເອີຍ ຄືແບບຜູ້ເຖົ້າເນາະ ກິນຫຍັງກໍແບບຄ້າຍໆ ຄືແບບບໍ່ຮູ້ລົດຊາດ ບໍ່ໄດ້ຮູ້ລົດຊາດເລີຍພີ່ນ້ອງ. Bố mày ăn mấy giả. Rồi bố mày sao mới là giả. ເອົາ ກິນໃຫ້ມັນເບິດເດີ. Làm nó mới cùi rồi đó. Đặt cái thả tay cẳng này. Nó đè cái cẳng, cẳng. ດາກນະ ດາກອະ ອັນນີ້ນ້ຳບໍ່? ນ້ຳບໍ່ນີ້? ບໍ່ມີຈອກບໍ່? ກິນນ້ຳບໍ່? ພີ່ນ້ອງເອີຍ ດຽວບ່າວຕູນກໍຊິໃຫ້ທາງແມ່ເຖົ້າເພິ່ນກິນນ້ຳ ເພາະວ່າກິນຂະໜົມແລ້ວກໍຕ້ອງໄດ້ກິນນ້ຳ ຄັນບໍ່ຊັ້ນກໍມັນຊິຄ້າງຄໍພີ່ນ້ອງເອີຍ ເດີ. ອັນນີ້ຢ່າ ບໍ່ ຜູ້ໃດໃຫ້ ອັນນີ້ຜູ້ໃດໃຫ້? ບໍ່ໃຫ້ລາວກິນເດີ ລາວແຮງລາວແບບ ບໍ່ ນີ້ ບໍ່ໃຫ້ລາວກິນອັນນີ້ເດີ ບໍ່ໃຫ້ກິນນ້ຳອັດລົມຈັ່ງຊີ້ ກິນ ຄັນໃຫ້ລາວກິນ ກິນແບບນ້ຳຈັ່ງຊີ້ ນ້ຳລ້າໆ ຫຼືແບບພວກກັນ ຄັນມີກັບພວກໃບຕະມິວ ລັກຕະຊອຍ ຄັນໃຫ້ລາວກິນ ນັ້ນນະ. ຫື? ມາ ບໍ່ແມ່ນເດີ ບໍ່ແມ່ນເດີ. ນີ້ເຈົ້າ ອັນນີ້ເມົາ ອັນນີ້ ໄອ້ກອນເມົາ ມັນຈະມາ ໄອ້ກອນເມົາຢາແທ້. ແມ່ນ ເມົາໄດ້ ອັນນີ້ເມົາ ອັນນີ້ເຈຢາກ ກິນນ້ຳກ່ອນ ໃສ່ຈອກ ອະໄລຈອກ ເອົາຕອງກູກ່ອນ. ກິນ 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 ກິນ. ພີ່ນ້ອງເອີຍ ຂະໜົມນີ້ກະມີແຕ່ໃຫ້ລາວກິນເດີ ຄັນແບບ ກະບໍ່ຢາກໃຫ້ກິນປານໃດ ເພາະມັນຢາກຫວານແດ່ນະ. ແຕ່ວ່າຄັນລາວກິນ ກະຄັນແບບລາວກິນໄດ້ກະໃຫ້ລາວກິນ ເຫັນບໍ່? ນຳອູຈາ ນຳບອນອູຈາ ກະດອງອູຈາ ມັນກະຈະດອງອູຈານະ ຂອງຫວານ ຢ້ານເຈັບຄໍ ເປັນຫວັດເປັນໄອ. ພີ່ນ້ອງເອີຍ ຄືທາງເຮົາກະບໍ່ໄດ້ມີຫຍັງຫຼາຍພີ່ນ້ອງ ທາງບ່າວຕູນເອງ ແລ້ວກະບ່າວເຈັບ ອັນຍາບານມາ ອັນຫຍັງອັນນະ ອັນໜຶ່ງອັນນະ ອັນນີ້ຈະວ່າຈັກດັກດັງນຳຖອມ ງານເນາະດອກ ໄປ ເຮົາມາແຕ່ບ້ານຫ້ວຍດຳໃໝ່ ມາຢ້ຽມຢາມແມ່ເຖົ້າມື້ນີ້ ເຮົາກໍເຄີຍມາຢ້ຽມຢາມແມ່ເຖົ້າ ແຕ່ແມ່ເຖົ້າບໍ່ຈື່ເຮົາ. ຜູ້ໃດລະ? ບໍ່ເວົ້າຫຼາຍຢາຍຫ່າງ ກະມີແຕ່ວ່າຂະໜົມຫັ້ນກະຄືເວົ້າເມື່ອກີ້ນີ້ ຄັນລາວກິນໄດ້ກະໃຫ້ກິນ ແຕ່ບໍ່ຕ້ອງໃຫ້ກິນຫຼາຍເດີ ກິນແບບສ່ຳແບບ ກິນສ່ຳແບບວ່າ ບໍ່ຕ້ອງໃຫ້ເຈັບກະເພາະເຈັບຫຍັງຫັ້ນນະ ກິນຫຼາຍຢ້ານກິນຂອງຫວານມັນຊິເປັນຫວັດເປັນໄອ. ຄັນກິນ ຄືກິນເຂົ້ານີ້ກະອີ່ຕົນລາວບໍ່ມີແຂ້ວຊິຫຍ້ຳ ຄັນກິນຂະໜົມມັນກະສະບາຍ ມີແຕ່ນັ້ນຊື່ໆ ແລ້ວກະເຂົ້າເລີຍ ກິນນ້ຳ. ພີ່ນ້ອງເອີຍ ຄືພີ່ນ້ອງເອີຍ ຄືທາງແມ່ເຖົ້າອັນນີ້ກໍລາວຊິວ່າຈັ່ງໃດ ຄວາມຈຳນັ້ນບໍ່ມີແລ້ວເນາະ ແບບບໍ່ມີຄວາມຈຳເລີຍພີ່ນ້ອງເອີຍ. ຂະໜາດວ່າບ່າວຕູນກັບບ່າວເຈັບມາມື້ນັ້ນ ມາໃໝ່ໆແລ້ວພີ່ນ້ອງເອີຍ ຄລິບກ່ອນໆນີ້ ຄລິບປະມານຄລິບຫຼັງນີ້ນະ ມາໃໝ່ໆຢູ່ ລາວຍັງບໍ່ຈື່ເຮົາພີ່ນ້ອງເອີຍ. ຄວາມຈຳແບບບໍ່ມີເລີຍພີ່ນ້ອງ ຄວາມຈຳລາວ ຂະໜາດ ບໍ່ຕ້ອງວ່າຄວາມຈຳ ຂະໜາດກິນເຂົ້ານີ້ ກິນຂະໜົມບໍ່ມີລົດຊາດ ລາວວ່າ ເຮົາກິນນີ້ຢາກຫວານ ຢາກມັນ ບັດລາວກິນແລ້ວແບບ ລາວວ່າຈ້າງພີ່ນ້ອງ. ທາງແມ່ເຖົ້າອັນນີ້ ມີແຕ່ວ່າພວກລູກກະຊິກັບກ່ອນເດີແມ່ເຖົ້າເດີ ເດີແມ່ເຖົ້າ ຫຼານຊິກັບກ່ອນເດີ ເພາະວ່າພວກຫຼານກໍຍັງຊິໄປຕໍ່ອີກ ໄປຕໍ່ທາງບ້ານພຸ້ນ ບ້ານອາເລງ ຍັງຊິໄປງານຢູ່ຫັ້ນ ໄປເບິ່ງວຽກຢູ່ຫັ້ນເດີ. ເອົາໄປ ໄດ້ຍິນບໍ່? ໂດຍ ໂດຍ ມີແຕ່ວ່າມື້ໜ້າຄັນໄດ້ມາກະຊິ ໂດຍ ຊິແວ່ມາຢາມ ຊິແວ່ມາເບິ່ງ. ໂດຍ ກະໜ້ອຍ. ໂອເຄທຸກຄົນ ຕອນນີ້ເຮົາກັບບ່າວເຈັບກະໄດ້ອອກຈາກເຮືອນຂອງແມ່ເຖົ້າແລ້ວ ກະມີແຕ່ວ່າຊິຂໍເດີນທາງຕໍ່ພີ່ນ້ອງເອີຍ. ກ່ອນອື່ນໝົດກະຂໍຂອບໃຈທີ່ຕິດຕາມແຕ່ຕົ້ນຈົນຈົບ ກະຢ່າລືມ ຜູ້ໃດທີ່ຍັງບໍ່ທັນໄດ້ຕິດຕາມ ກະຢ່າລືມຕິດຕາມຊ່ອງບ່າວຕູນແດ່ເດີ. ຕອນນີ້ກຳລັງຮອດພັນພີ່ນ້ອງເອີຍ ກະຮູ້ສຶກດີໃຈຫຼາຍພີ່ນ້ອງເອີຍ ຕອນນີ້ຮອດພັນແລ້ວ ກະຍັງເຫຼືອແຕ່ຊົ່ວໂມງພີ່ນ້ອງເອີຍ ຕາມກົດຂອງຢູທູບ ຂອງກົດຂອງຢູທູບກະຄືໃຫ້ຜ່ານຊົ່ວໂມງກັບຜູ້ຕິດຕາມພີ່ນ້ອງ. ກະຜູ້ຕິດຕາມນີ້ມັນຜ່ານແລ້ວພີ່ນ້ອງ ກະຍັງເຫຼືອແຕ່ຊົ່ວໂມງພີ່ນ້ອງເອີຍ. ຕອນນີ້ກະປະມານຢູ່ໝ່ອງ 800 ຊົ່ວໂມງ ກະຍັງອີກຫຼາຍຊົ່ວໂມງ. ໂອເຄ ມີແຕ່ວ່າຊິຂໍຕົວເດີນທາງຕໍ່ພີ່ນ້ອງເອີຍ. ຈັ່ງໃດກະຂໍຂອບໃຈເດີ.